ປໍ ມັກຕົວໃດເດ້ບາດນີ້ເນາະ? ມັກ ເທົ່າໃດນີ້ຮະ? ມັນແຕກຕຶງໆໆໆ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ປໍ 3 ລ້ານປາຍ. ສ່ຳນີ້ແຫຼະ ຜູ້ນີ້ໝົດຊອບ ຊອບເນາະ. ບໍ່ແຕກໄດ໋ໂທນນະ ບໍ່ແຕກໄດ໋. ບັກນີ້ເດ້ ບັກສີ່ເດ້ ບັກສີ່. ໃຫ້ເຂົາເປີດໃຫ້ຟັງເລີຍກໍໄດ້ນະ. ໃຊ່ ສ້າງໄປເລີຍ ໃຫ້ເຂົາເປີດໃຫ້ຟັງເລີຍກໍໄດ້. ອອກໄປຢູ່ໜ້າພຸ້ນເນາະ. ນີ້ບັກນີ້ ໂອ້ ຄັກແລ້ວນີ້ ໂຕນີ້ ໄມ້ກໍດີ 4 ລ້ານ 2. ເບົາເລີຍ. ຫາກໄມ້ພວກນີ້ບໍ່ຄັກປານໃດເດ້. ເຮົາຕ້ອງຊື້ໄມ້ເສີມຕ່າງຫາກເນາະ. ບໍ່ ລະບົບໄມ້ມັນບໍ່ມ່ວນປານໃດ. ໃນແບບຂອງເຮົານີ້ ໄອ້ໂທນນີ້ ແບບຂອງເຮົານີ້ 2 ລ້ານ 6. ຫຶ ເຮົາເປີດເບົາໆເດ້. ມັນຄັກບໍ່ລະ? ກໍຄັກຢູ່ ສຽງມັນຄັກບໍ່ລະ? ຄັກຢູ່ ຫາກເຮົາເປີດເບົາໆ. ໂຕນີ້ຍັງບໍ່ຮູ້ປານໃດ ຍັງບໍ່ຮູ້ກັນ. ຢູ່ໜ້າໂລກແບບໃດ? ຢູ່ໜ້າຮະ ບໍ່ນະ ທຳມະດາ ຫິ້ວທຳມະດາ. ແຕ່ກີ້. ແບບນີ້ ແບບນີ້ ບໍ່ຢາກສູ່ໄປຜູ້ມືຜູ້ເບີຢູ່ນັ້ນເນາະ. ດູຊິໄປຫາ ຊິໄປຫາຢູ່ ຜູ້ເພິ່ນຕົກລົງກັນໄວ້ກ່ອນເດີ. ອໍ ມີແຕ່ຄົນຂາຍເຄື່ອງ ມັນຂາຍດີບໍ່ ຂາຍໂທລະສັບນີ້ເນາະ. ສະບາຍດີ. ໃຊ້ໂທລະສັບ ໃຊ້ໂທລະສັບຕົວເວົ້າກັນນະ. ໂທລະສັບຕົວໃດ? ເອົ້າ ເຮົາຈະໂທມາຫາ ມືສອງຫຼືມືໜຶ່ງ? ມືໜຶ່ງ. ຊື້ໃນຮ້ານເລີຍບໍ່ນະ ໂທລະສັບນະ? ຕະຫຼາດ. ເອົ້າ ນຶກວ່າເປັນມືສອງ ຊື້ນຳຈຸເຈົ້າບໍ່ແມ່ນບໍ່? ເອົາມືໜຶ່ງຈ້າ. ອໍ ມືໜຶ່ງເລີຍ. ເວົ້າກັນນີ້ໄດ໋. ນັ່ງກໍໄດ້ບໍ່? ນັ່ງກໍໄດ້ຕິ. ນັ່ງກໍໄດ້. ດຽວຊິເອີ້ນເພິ່ນມາກ່ອນ. ຈ້າ ສວຍໆ. ໂອ້ ແກະກ່ອງເລີຍ. ຮັບປະກັນປີໜຶ່ງ ແຖມເຄສ ແຖມຟິມ ແຖມຊິມ ແຖມເສື້ອ ແຖມກະເປົາກໍໄດ້. ແຖມເສື້ອ ແຖມກະເປົາ ຮຽບຮ້ອຍບໍ່ເນາະ? ເອົາເລີຍ ເພິ່ນຍັງຢູ່ໃສນະ? ໜູໄປເອີ້ນເພິ່ນກ່ອນ ໄປເອີ້ນເພິ່ນມາກ່ອນເດີ. ໂອ້ ຍັງສົນໃຈຕູ້ຢູ່ບໍ່ຈັກ. ໂອ້ຍ ພາມາຊື້ໂທລະສັບ ສົນໃຈຕູ້ພຸ້ນ. ອໍ ຊື້ຕູ້ພ້ອມເລີຍ ເບິ່ງຊົງແລ້ວນີ້ຮະ. ໂອ້ ໂດຍໆ ໂຕນີ້ເປັນໂຕແກະກ່ອງເລີຍເນາະ. ແມ່ນ ໜ່ວຍໄມ້ແກະກ່ອງຫັ້ນ. ອັນນີ້ເປັນມືໜຶ່ງບໍ່? ແມ່ນ ມືໜຶ່ງ. ເປັນມືໜຶ່ງເລີຍບາດນີ້. ເຮົາແຖມເຄສ ແຖມກັນແຕກ ແຖມເບີໃຫ້ ຕັ້ງແຕ່ກັນຫຍັງໃຫ້ ແຖມໃຫ້ຮຽບຮ້ອຍເບິດ. ນັ້ນ ໂອ້ ມັກຖືກໃຈເລີຍເດ້. ເບີໄດ້ສາວ ເບີຫຼັງຫຍັງເຮົາແຖມໃຫ້. ແລ້ວເອົາມາໃຫ້ເພິ່ນເລືອກເລີຍ. ອັນນັ້ນ ສາວເອົາມາໃຫ້ເພິ່ນເລືອກເລີຍ. ເອົາຫຼັກເກົ້າ ຫຼັກເກົ້າແລ້ວມັນຈຶ່ງດີນະ. ເພິ່ນແຖມໃຫ້ບໍ່? ໄປລົງເອງບໍ່? ລົງເອງເນາະ. ເຈົ້າຖືສຳມະໂນບໍ່? ບໍ່ໄດ້ຖື ບໍ່ໄດ້ຖືມາເລີຍ. ມີແຕ່ມື້ໜ້າຊິມາລົງ ຄັນຖືມາແລ້ວ ຖືມາບໍ່ໄດ້. ໄປຖາມເພິ່ນດູ. ໄດ້ແລ້ວ ໄປຖາມເພິ່ນດູ. ໃຫ້ເພິ່ນລົງເລີຍ ຂ້ອຍບໍ່ໄດ້ຖື. ເພິ່ນໃຫ້ເລືອກຊິມ ພໍ່ແມ່ພີ່ນ້ອງເອີຍ. ໂອ້ ເປັນຊອກ ເປັນອາຊອກ. ມີຢູ່ບໍ່ບັດນີ້ຮະ? ຫັ້ນເດ. ໄດ້ເດີ. ເອົາເບີໃດກໍໄດ້ເນາະ. ໄດ້ ໄດ້. ເລືອກແມ່ ເລືອກແມ່ ໂຕຈື່ໆ ເລືອກງ່າຍໆນະ. ເລືອກເອົາໂຕແບບເປົາໝາກເກົ້າມີບໍ່? ອັນນະ ສາວ ເປົາໝາກເກົ້າແມ່ນຫຍັງຫັ້ນນະ? ເປົາໝາກເກົ້າກໍມີ ແຕ່ປະມານ 5 ລ້ານ ບໍ່ໄດ້ຢູ່ໃນເກນແຖມ. ໂອ້ 5 ລ້ານບໍ່? ພໍຊື້ໂທລະສັບໄດ້ຫຼາຍເຄື່ອງເຕີບ. ເອົາໄວ້ເປົາໝາກເກົ້າອ້າຍ 5 ລ້ານເດ້ ເປົາໝາກເກົ້ານະ. ເອົາແລ້ວນະ. ເລືອກໄດ້ຕາມໃຈມັກໂລດເດ້. ໂຕນີ້ແຫຼະງ່າຍ. ເຈົ້າຈັດການໂທລະສັບເລີຍສາວ. ອ້າຍຖອດແວ່ນ ຖອດໝວກເອົາເດີ. ໃຫ້ເຮົາຕັ້ງເຊດຕັ້ງຫຍັງເລີຍບໍ່ອ້າຍ ຢູ່ໂຫຼດລະລະ? ຕັ້ງໃຫ້ເລີຍນະ ຕັ້ງໃຫ້ເລີຍ ຢ້ານເພິ່ນອັນນັ້ນ. ມັນກະວາງໃນກ່ອງ. ຫຶ? ປ້າ ຄົນມັນງາມວາງນີ້. ອ້າຍຖອດໝວກອອກເດີ. ໂອເຄ. ມັກລຸ້ນແບບໃດຍັງໄງນີ້? ມັກບໍ່ລຸ້ນກົບ ກົດປຸ່ມມັກບໍ່? ລຸ້ນກົດປຸ່ມເດ້. ໃຊ້ດີແລ້ວ ກົດປຸ່ມບໍ່ເທົ່າໃດ ຈັກລ້ານນີ້? ໃຊ້ດີແລ້ວ ແສນ 150,000 ເດ້. ໄປໃສ່ຢູ່ຕົວນີ້ ເອົາຕົວນີ້ 150,000 200,000. ບັດແລ້ວຈັ່ງຢາກໄດ້ອັນນັ້ນ ລຳໂພງອີກໄດ້ບັດນີ້. ແມ່ນແຫຼະ ຢາກໄດ້ຕູ້ອີກບໍ່? ເອົາໄປເບິ່ງອີກ ໄປເບິ່ງ. ບໍ່ ແລ້ວກ່ອນ ເດີສາວ ບໍ່ແລ້ວຊິມາເອົາຕູ້ຊ່ອຍເດີ. ມື້ນີ້ເພິ່ນລອງເບິ່ງເຄື່ອງກ່ອນມື້ນີ້. ຄັບ ໃນໃຈເພິ່ນມາເອົາໂທລະສັບມື້ນີ້ ແຕ່ວ່າເພິ່ນເຫັນສະດຸດຕານະ ຕູ້ນະມັນງາມ ເພິ່ນກໍເລີຍເບິ່ງກ່ອນຫັ້ນນະ. ໄດ້ເລີຍ ເອົາແມ່ເຄສ ໄດ້ມັກສີຫຍັງ? ມັກເຄສສີໃດເນາະ? ມາເລືອກເອົາເດີ. ສີຫຍັງກໍໄດ້ດອກ. ສີຫຍັງມັກກໍເລືອກເອົາເລີຍ. ຈະມັກແລະສີແດງ. ສີຫຍັງ? ສີແດງ ສີຂຽວ. ມັກສີຟ້າ. ຕາມເຟສເຈົ້າຊື່ແນວໃດກໍ? ຊື່ຫຍັງຕາມເຟສ? ເຈົ້າຊື່ຫຍັງອ້າຍ? ເຟສເຈົ້າ ເຈົ້າຊິເອົາຊື່ຫຍັງ? ຊື່ສຸກ. ສຸກສາຄອນ. ໂອ້ ສຸກສາວານ ນຶກວ່າສຸກສາຄອນ. ເອົາອັນດຽວກັນບໍ່ກັບຕູ້? ພໍດີເອົາຕູ້ເລີຍນີ້. ແມ່ນ ຮ້ານດຽວກັນເດີນະ. ເຈົ້າຊື່ຫຍັງແມ່ຄ້າເຈົ້າ? ເຈົ້າຊື່ຫຍັງເຈົ້າ? ເອົາຕູ້ອີກ. ຊື່ແມ່ຄ້າ. ມື້ໜ້າກ່ອນ. ແລ້ວຊິຕັ້ງໃຫ້ຂ້ອຍແນວໃດ? ຕັ້ງແນວໃດກໍໄດ້. ຊື່ແມ່ຄ້າຊື່ຫຍັງ? ຊື່ແມ່ຄ້າ ຊື່ສາວຫຼ້ານ້ອຍ. ສາວຫຼ້ານ້ອຍເບາະ? ໂອ້ຍ ຜູ້ນີ້ເບາະ? ຜູ້ນີ້ບໍ່ຊື່ຫຼ້ານ້ອຍນະ? ອາຍຸ ໂອ້ ຂອບໃຈຫຼາຍໆ. ປ້າ ຮ້ານເພິ່ນກໍມີບໍລິການ ມີນ້ຳໃຫ້ເນາະ. ໂອ້ຍ ບໍ່ເປັນຫຍັງ. ມືໃຜຖືກອະ? ມືເຈົ້າເບາະ? ບໍ່ເອົາສອງໜ່ວຍເລີຍ. ຮະ? ບໍ່ເອົາສອງໜ່ວຍເລີຍ. ຍັງມີຜູ້ໜຶ່ງບໍ່? ເພິ່ນຢາກໄດ້ຢູ່ບໍ່ຜູ້ໜຶ່ງ? ເພິ່ນຊິພາມາອີກ. ເພິ່ນແລ້ວຊິພາມາອີກດອກ. ຍັງຜູ້ໜຶ່ງ ຕະກີ້ເພິ່ນຊິມານຳ ໃຫ້ຜູ້ໜຶ່ງຫຼິ້ນແລ້ວ ຈັ່ງໃດກໍໄປ ໄປ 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 ໝົດ. ໂອ້ ຈັກໜ້ອຍ ຈັກໜ້ອຍຜູ້ນັ້ນກໍບໍ່ເຫິງດອກ. ດຽວຊິມີຄົນມາອຸດໜູນຊ່ອຍອີກ. ເວົ້າງ່າຍໆເບິ່ງ. ແມ່ນແຫຼະ ອັນນີ້ມານີ້ຫາວຽກ ວຽກຍັງຫຼາຍຢູ່ເນາະ. ເດືອນດຽວນີ້ ສີ່ເຄື່ອງ ຫ້າເຄື່ອງ ເບົາໆນີ້ນະ. ປາດໂທ້. ເອົາ ມື້ນັ້ນກໍມາອີກ ມື້ນັ້ນນີ້ມາຜູ້ໜຶ່ງ ຊື້ໃຫ້ລີ 5,000 ມື້ນັ້ນກ່ອນກໍມາອີກ ກັນຊື້ພ້ອມກັນນັ້ນເດ້. ໂຕອັນຫຍັງເກາະ? ຜູ້ໃດເນາະ? ເຮົາມາຊື້ມື້ນັ້ນເດ້. ເຮົາບໍ່ຮູ້. ຍັງອີກຄົນໜຶ່ງບໍ່ຢາກໄດ້? ແມ່ນ ຍັງອີກຄົນໜຶ່ງ. ເທື່ອໜ້າລົດໃຫ້ອີກເດີ ບັດນີ້ ຫ້າເທື່ອ ຫົກເທື່ອເລີຍ. ໃຫ້ທຸກເທື່ອເນາະ. ໂດຍ ໂດຍ. ຄັນຈະມາແລ້ວບອກ ຍ່າງມາພີ້ເດີ. 5S 5S ບໍ່ຫຍັງເກາະ? ຕົວໃດເນາະ? ມື້ນັ້ນເດ້. ມື້ນັ້ນບໍ່? ເວລີຮະ. ຄັນຈະພາກັນມາແລ້ວຍ່າງມາພີ້ເດີ. ແມ່ນ ຍັງໄງກໍໄດ້. ໂດຍ ໂດຍ ຊິມາພີ້. ເອົາ ບໍ່ແມ່ນຮ້ານດຽວ ບໍ່ແມ່ນຮ້ານດຽວກັນບໍ່? ຮ້ານດຽວກັນ ແຕ່ວ່າຂອງໃຜຂອງມັນ. ເພາະວ່າມື້ນີ້ຮະ ເພິ່ນຊິມາຕັ້ງສູນລົດນະ ແລ້ວກໍຊິມາຊື້ເຄື່ອງຫຼາຍຢ່າງນະ ກໍເລີຍມາຕອນນີ້ ແລ້ວກໍຊິພາວກັບແດ່. ບໍ່ ເອົາລົດມາແປງ ລົດເພິ່ນມາແປງ. ເອົາລົດມາເຊັກຢູ່ສູນ. ແມ່ນ ກໍເລີຍມື້ໜ້າຈັ່ງຊິມາເບິ່ງຕູ້ອີກນະ. ເອົາຕູ້ມາ ພໍດີເລີຍນະນີ້ ປີໃໝ່ນີ້ກຽມແມ່ນແຫຼະ. ແມ່ນແຫຼະ ປີໃໝ່ ມື້ໜຶ່ງສອງສາມ ຮະ? ສອງສາມທິດກໍຮອດແລ້ວ. ແມ່ນຊະບໍ່ ປີໃໝ່ຫັ້ນໃດ໋ ປີໃໝ່ຫົດນ້ຳນີ້ໃດ໋. ສົງການ. ອ້າວເນາະ. ສອງສາມທິດໜຶ່ງຊິຮອດແລ້ວ. ໂອ້ ໂດຍ ໂດຍ ໄວອີ່ຫຼີເນາະ. ສາມທິດ. ເຂົານັ່ງຖ້າກ່ອນບໍ່ອ້າຍ? ເຂົານັ່ງຖ້າກ່ອນກໍໄດ້ ເລີ່ມເຕີບໄດ້. ເອົາໄປນັ່ງຖ້າ. ນັ່ງຖ້າບໍ່? ເຂົານັ່ງຖ້າບໍ່? ໄມ່ກໍໄດ້. ໂດຍ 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 ເອົານ້ຳໄປເລີຍໄດ້ນີ້. ຂອບໃຈເດີ. ໂດຍ ໂດຍ ປາດ ມີແຕ່ຄົນງາມໆເນາະ ຄົນຂາຍເຄື່ອງ ສະເພາະແລ້ວຈັ່ງຂາຍດີເນາະ. ໂອ້ ສາວຫຼ້ານ້ອຍ ໂອ້ ເອື້ອຍນີ້ແຮງງາມ ເອື້ອຍນີ້ ສະເພາະແລ້ວຈັ່ງຂາຍດີເນາະ. ໄດ້ຈັກໜ່ວຍລະຂາຍມື້ນີ້ ໄອໂຟນເຈົ້າ? ໜ່ວຍດຽວ ໜ່ວຍດຽວ. ຕູ້ເດ້ຈ້ະ ຕູ້ເດ້ຈ້ະ ມື້ໃດຊິໄດ້ຂາຍອີກ? ຈັກໜ່ອຍເດີ ເພິ່ນຊິມາເອົາເພິ່ນວ່າ. ຮະ? ບໍ່ພອນບໍ່? ຢູ່ເຮືອນ ຢູ່ເຮືອນເລີຍເຈົ້າ. ໂອ້ຍ ເຈົ້າຂອງຮ້ານກໍບໍ່ໃຫ້ເອົາລົງ. ເປັນຈັ່ງໃດອ້າຍ? ຖືກໃຈຢູ່ບໍ່ໂທລະສັບນະ? ຖືກໃຈ ຖືກໃຈຫຼາຍໆ. ຄັນບໍ່ນຳມາ ແຕ່ວ່າຊິເອົາອີກຢູ່ດອກ. ເອົາ ບັກໜາແຮງ ແຮງຫ້າວນະ. ເບິ່ງບໍ່ເຫັນເດີ ຂ້ອຍຢ້ານຍັງບໍ່ເຫິງດອກ. ແຕ່ລະມັນກະພາມາອີກ ແຕ່ມັນໃຫ້ພາມາອີກ. ເຫັນບໍ່ມາ ເພິ່ນມີສ່ວນຫຼຸດໃຫ້ເຈົ້າໄດ໋ເນາະ 3,000. ເຮົານຶກວ່າເປັນມືສອງ ບັດນີ້ແຮງແກ່ກ່ອງເລີຍ ເພາະວ່າມືສອງອະສົງໄສເບິດແລ້ວ ຫຼືວ່າເປັນແບບວ່າຄຸນນະພາບບໍ່ດີ ເພິ່ນກໍບໍ່ຢາກຂາຍໃຫ້ເຮົານະ. ເພາະເຮົາກໍຄົນກັນເອງ ເຮົາເປັນໝູ່ເປັນຫຍັງ. ມັນເກຍກັນຍາກເດ້. ຖືວ່າລຸ້ນດີແລ້ວເນາະ ເພິ່ນໃຫ້ເນາະ. ເອົາແກ່ກ່ອງ ມັນກໍເບິດສ່ຳນັ້ນແລ້ວເນາະ. ຮັບປະກັນປີໜຶ່ງບໍ່ໄດ້ ແຕ່ຢ່າມີເມຍລະວະ ບໍ່ໄດ້ຜິດຫຍັງກັນ. ຕີກັນປົວເບ້ຍມັນແຕກເລີຍ ກໍຮັບປະກັນໃຫ້ບໍ່ໄດ້ແລ້ວຕອນນັ້ນ. ບໍ່ແລະ ບໍ່ໄດ້ຜິດກັນ ບໍ່ທຳລາຍເຂົ້າຂອງ. ໂອເຄ ໂອເຄ.